ສາຄອນເພິ່ນເຮັດຫຍັງນະ ເພິ່ນເອົາໄປຕົ້ມ ເຮັດຫຍັງ ເຮັດຫຍັງເຮີ້ຍ ຫໍ່ຫຍັງນະ? ຫໍ່ເຂົ້າຕົ້ມ. ມາເດີພີ່ນ້ອງ ມາຫໍ່ເຂົ້າຕົ້ມນຳກັນເດີ. ຄິດຢາກເຂົ້າຕົ້ມກໍເລີຍເຮັດເຂົ້າຕົ້ມກິນພີ່ນ້ອງ. ມາເດີພີ່ນ້ອງເດີ ມາເຮັດເຂົ້າຕົ້ມຕັດຊ່ອຍແດ່ເດີ. ໝາກກ້ວຍກໍໃນສວນນີ້ແຫຼະພີ່ນ້ອງ ເອົາ ບໍ່ໄດ້ຊື້ດອກ ໝາກກ້ວຍປູກເອງ. ນັ້ນແຫຼະເນາະພີ່ນ້ອງ ເພິ່ນຄິດຢາກເຂົ້າຕົ້ມເພິ່ນວ່າ ຄິດຢາກເຂົ້າຕົ້ມກໍເລີຍມາຫໍ່ເຂົ້າຕົ້ມກິນກັນເນາະ. ກໍເຄື່ອງຫໍ່ກໍບໍ່ມີຫຍັງເນາະພີ່ນ້ອງ. ມາເບິ່ງເພິ່ນໃສ່ຫຍັງແດ່ ມີໝາກຖົ່ວເນາະ ຖົ່ວດຳນີ້ ແລ້ວກໍໝາກກ້ວຍ ເຂົ້າສານເຮົາເນາະ ໃບຕອງ ຕອກ ຫໍ່ເປັນເຂົ້າຕົ້ມໂຄມເນາະພີ່ນ້ອງເນາະ ແລ້ວກໍມາເຮັດເຂົ້າຕົ້ມຕັດກັນເພິ່ນວ່າ. ຊູແດ່ເຮີ້ຍ ເບິ່ງແດ່ ງາມບໍ່ໂຕຫໍ່ຫະ? ຂີ້ໄລ່ ຂີ້ໄລ່ ບໍ່ງາມ ຢ່າມັນ ຫັ້ນ ບໍ່ງາມ. ເບິ່ງ ເບິ່ງອີ່ພໍ່ກິນຫັ້ນ ເພິ່ນ. ທາງນີ້ກຳລັງປີ້ງຊີ້ນນຳເນາະ ປີ້ງຫົວໃຈຊີ້ນເນາະ. ຍັງບໍ່ໄດ້ກິນເຂົ້າສວຍພີ່ນ້ອງເອີຍ. ສະບາຍດີ. ມຸກ ສະບາຍດີລູກ ສະບາຍດີແດ່ລູກ ສະບາຍດີງາມໆແດ່ໄວ້ ສະບາຍດີງາມໆແດ່ລູກ. ຫັນເປັນໝາແລ້ວບັດນີ້ ໄວ້ລູກເອີຍ ສະບາຍດີງາມໆແດ່ລູກ. ເອີ ສະບາຍດີລຸງປ້າ. ເດ້ ໄດ້ຫຼາຍແລ້ວບໍ່ເຮີ້ຍ? ໄດ້ຈັກມັດແລ້ວນີ້? ຈັກແລ້ວ ຮອດແລ້ວບໍ່ 10 ຍັງເຈັດ ປະມານເຈັດແປດ ໄດ້ເຈັດແລ້ວເນາະ ເຈັດໂຄມແລ້ວ. ຕອກ ເຮັດຫຍັງນະ? ເຮັດເຂົ້າປັ້ນ. ນີ້ນະພີ່ນ້ອງ ຕອນນີ້ກໍກຽມລົງມາໜຶ້ງມາຕົ້ມແລ້ວເນາະ. ອ່ະ ມາ ເຮົາຊິໃສ່ໃຫ້ນີ້. ຂາໃຜນະ? ຂາແມ່. ໂອ້ ມືດຳແຫຼະ. ຈັກກໍບໍ່ໄດ້ນັບແລ້ວເຮີ້ຍ ຈັບໃສ່ ຈັບໃສ່ໂລດເນາະ. ຈັບໃສ່ ຈັບໃສ່. ນີ້ ຮຽບຮ້ອຍແລ້ວພີ່ນ້ອງເອີຍ. ຮຽບຮ້ອຍ. ໃສ່ ເອົາອັນນັ້ນມາ ເອົານ້ຳມາໃສ່ລູກ. ໄປ ແບກໄປໃສ່ນ້ຳໄປ ເອົາໄປໃສ່ນ້ຳ. ບໍ່ຂຶ້ນແມ່ມຸກ ບໍ່ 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 ບໍ່. ແມ່ ແມ່. ຫຍັບຕົວນັ້ນອອກໄປພຸ້ນກ່ອນ. ເອີ ເປີດໃສ່ໂລດ ເອີ. ໃສ່ເຕັມແລ້ວນະ ໃສ່ເຕັມເລີຍ. ໃສ່ ໂອ້ຍ ເອົາໄປໃສ່ໝໍ້ໜຶ່ງ ໃສ່ໝໍ້ໜຶ່ງ ເອີ. ເປັນຄວາມຖືເນາະ ເອີ ພາບໍ່ກົດເດ້ ພາປິດນ້ຳຫະ ລົ້ນແຫຼະ ປິດ ປິດລົງ. ເອີ ໂອເຄ ວາງນີ້ ວາງນີ້ ເອົາມາວາງນີ້. ພໍ ພໍ ບໍ່ຈົກຫຼາຍແມ ຂີ້ໄຂ່ເຂົ້າໄປຫັ້ນ ບໍ່ແຊບເດ້ຈັກໜ້ອຍໃດ. ນີ້ແຫຼະນະ ຕຽມຕົ້ມແລ້ວພີ່ນ້ອງເອີຍ. ເອົ້າ ໃສ່ຫຼາຍໂພດ ມັນຖ່ານຫາອອກອີກແມເຮີ້ຍ ມັນຊິດື້ເຕົາມັນແຕກຫັ້ນນາ. ເອີ ໄປ ກໍຕົ້ມໄວ້ນັ້ນເນາະ ຖ້າອີກຈັກໜ້ອຍ ສຸກແລ້ວ ຄ່ອຍມາເບິ່ງກັນພີ່ນ້ອງເອີຍ ເປັນຈັ່ງໃດ ເປັນຕາແຊບຢູ່ບໍ່ເນາະ. ເຂົ້າຕົ້ມມັດພີ່ນ້ອງເອີຍ ວ່າຊິເຮັດເປັນເຂົ້າຕົ້ມຕັດ ແຕ່ບໍ່ທັນເດ້ພີ່ນ້ອງເອີຍ ບໍ່ມີນ້ຳຕານ ເຮັດບໍ່ໄດ້ ກໍເລີຍ ກິນແບບນີ້ໄປເນາະ ບໍ່ກິນແລ້ວເດ້ທາງນັ້ນ. ສຸກແລ້ວພີ່ນ້ອງເອີຍ ໄດ້ກິນແລ້ວເນາະ ຈັກໜ້ອຍໄປເບິ່ງກັນນະ. ແຊບບໍ່ລູກ? ແຊບ. ສະບາຍດີປ້າລຸງ. ໂດຍ ສະບາຍດີປ້າລຸງ. ພິກໄທບໍ? ລູກຊື່ຫຍັງ? ຊື່ພິກໄທ ລູກຊື່ພິກໄທ. ສະບາຍດີປ້າລຸງນະລູກ. ສະບາຍດີປ້າລຸງ. ມຸກເອີຍ ໄຂ່ມຸກ ນີ້ຊື່ໄຂ່ມຸກ. ສະບາຍດີ. ສະບາຍດີປ້າລຸງ. ສາວກອນເພິ່ນກຳລັງຊິໄປເກືອໄກ່ພີ່ນ້ອງເອີຍ. ສະບາຍດີ. ໄປເບິ່ງເພິ່ນເກືອໄກ່ພີ່ນ້ອງ ໄປໃສ່ມັດໄກ່ກັນເນາະ ຢ້ານທາງຜູ້ເຈົ້າພຸ້ນນະ. ມັນບໍ່ເຂົ້າມາຫວາເຮີ້ຍ ໄປທາງໃດເບິດ? ຍັງບໍ່ມາເນາະ ຍັງໄປຫາກິນບ່ອນອື່ນຢູ່. ເອົ້າ ຄລິບນີ້ກໍຂໍຂອບໃຈພີ່ນ້ອງໝົດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຊົມຄລິບເຮົາຕັ້ງແຕ່ຕົ້ນຈົນຈົບພີ່ນ້ອງເອີຍ ໂດຍບໍ່ຂ້າມໂຄສະນາເນາະ. ຂໍຂອບໃຈລຸງປ້າອາ ບໍ່ວ່າຢູ່ທາງໃດ ຢູ່ໃກ້ຢູ່ໄກເນາະ ຝາກພີ່ນ້ອງກົດໄລກົດແຊ ກົດຕິດຕາມໃຫ້ແດ່ພີ່ນ້ອງເອີຍ. ພິກ ບາຍແດ່ລູກ ມຸກ ໄປແລ້ວ ບາຍບາຍບໍ? ເອີ ບາຍເນາະພີ່ນ້ອງ.